ໃນງານບຸນນະມັດສະການພະທາດຫຼວງວຽງຈັນໃນປີນີ້ ໄດ້ມີມວນຊົນຈຳນວນຫຼວງຫຼາຍເຂົ້າມາທ່ຽວຊົມຢ່າງຄັບຄາໜາແໜ້ນ, ເຮັດໃຫ້ມີບັນຍາກາດອັນຟົດຟື້ນເບີກບານມ່ວນຊື່ນ, ສົມກັບເປັນປາງບຸນໃຫຍ່ຂອງຊາດ. ໃນຕະຫຼອດຫຼາຍວັນຜ່ານມານີ້, ຂອງການສະເຫຼີມສະຫຼອງບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ແມ່ນເຕັມໄປດ້ວຍບັນຍາກາດອັນເບີກບານມ່ວນຊື່ນ, ຊຶ່ງໄດ້ມີພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ ແລະ ຈາກຕ່າງແຂວງຕ່າງໆໃນທົ່ວປະເທດ ໄດ້ເຂົ້າມາທ່ຽວຊົມບຸນພະທາດຫຼວງຢ່າງຫຼວງຫຼາຍ, ເຮັດໃຫ້ແຕ່ລະວັນມີບັນຍາກາດທີ່ຟົດຟື້ນ, ສົມກັບເປັນປາງບຸນໃຫຍ່ຂອງຊາດ ທີ່ປະຊາຊົນເຮົາທຸກທ້ອງຖິ່ນມີຄວາມປາດຖະໜາ ຢາກຈະມາໃນທຸກປີ ເພື່ອສັກກາລະບູຊາພະທາດຫຼວງ ທີ່ເປັນມິ່ງຂວັນຂອງຄົນລາວທັງຊາດ. ນອກຈາກນີ້ແລ້ວ, ກໍຍັງມີນັກທ່ອງທ່ຽວຕ່າງປະເທດ ແລະ ຄົນລາວທີ່ອາໄສຢູ່ຕ່າງແດນ ກໍໄດ້ເຂົ້າມາທ່ຽວຊົມບຸນພະທາດຫຼວງເປັນຈຳນວນຫຼາຍ, ອັນໄດ້ເຮັດໃຫ້ບັນຍາກາດເຕັມໄປດ້ວຍຄວາມເບີກບານມ່ວນຊື່ນ. ສິ່ງສຳຄັນການຈັດບຸນ ກໍເພື່ອປົກປັກຮັກສາຮີດຄອງປະເພນີອັນດີງາມຂອງຊາດ. ສຳລັບພະທາດຫຼວງວຽງຈັນນີ້ ແມ່ນສ້າງຂຶ້ນໃນສະໄໝພະເຈົ້າໄຊຍະເສດຖາທິລາດ ໃນປີ ຄ.ສ. 1566 ໂດຍກໍ່ກວມເອົາພະທາດເກົ່າທີ່ບັນພະບຸລຸດເຮົາໄດ້ສ້າງໄວ້ ແລະ ຕັ້ງຊື່ວ່າພະທາດໂລກະຈຸລາມະນີມະຫາລັດຕະນະເຈດີ, ຊຶ່ງມີຄວາມໝາຍວ່າ ພະທາດແກ້ວດວງປະເສີດອັນຍອດຍິ່ງຂອງໂລກ. ພະທາດຫຼວງເປັນປູຊະນີຍະສະຖານສຳຄັນອັນດັບໜຶ່ງຂອງຊາດ, ເປັນບ່ອນບັນຈຸຝຸ່ນອັດຖິຂອງພະສຳມາສຳພຸດທະເຈົ້າ ແລະ ຄຳສັ່ງສອນຂອງພະອະລະຫັນຕາສຳມາສຳພຸດທະເຈົ້າ, ຊຶ່ງໃນເວລານັ້ນ ປະມານ ພ.ສ. 236 ພະເຈົ້າອະໂສກມະຫາລາດ ຜູ້ຄອງຊົມພູທະວີບ ຫຼື ອິນເດຍ ໄດ້ແຕ່ງໃຫ້ພະອະລະຫັນຫ້າອົງ ນຳເອົາຝຸ່ນອັດຖິຂອງພະພຸດທະເຈົ້າ ໃສ່ອູບມາຝັງໄວ້ທີ່ພູເຂົາຫຼວງ ຫຼື ພະທາດຫຼວງໃນປັດຈຸບັນ. ດັ່ງນັ້ນ, ພະທາດຫຼວງວຽງຈັນຈຶ່ງມີຄວາມສຳຄັນໃນທາງພຸດທະສາສະໜາມາຕັ້ງແຕ່ອະດີດ ແລະ ໄດ້ກາຍມາເປັນມໍລະດົກທາງວັດທະນະທຳອັນລ້ຳຄ່າຂອງຊາດຈົນເທົ່າທຸກວັນນີ້.